ມື້ນີ້ກໍຢູ່ກັບ SMK 37 ເນາະ ມື້ນີ້ເນາະທຸກຄົນເນາະ. ອັນນີ້ເປັນວອລຸ່ມເນາະທຸກຄົນເນາະ ເຊິ່ງເຮົາໄດ້ຕັ້ງເປັນວອລຸ່ມ ປ່ອຍແຮງເນາະ ຂອງສຽງເນາະ. ສ່ວນຕົວນີ້ກໍເປັນຕົວແຜ່ນຊ້າຍຂວາເນາະ. ຢູ່ປະມານນີ້ເນາະ. ອັນນີ້ສ່ວນນີ້ເປັນຣີເວີບເນາະ. ດຽວ ຣີເວີບກໍປະມານນີ້ເນາະ. ອັນນີ້ດີເລ ອັນດີເລປະມານນີ້ຊະ. ສ່ວນຕົວນີ້ເປັນວອລຸ່ມຂອງກອງນະທຸກຄົນເນາະ ກອງ. ແຕ່ວ່າດີເລມັນຢາກຫຼາຍເນາະ ດີເລມັນຕົວທ້າຍສຸດເນາະ. ບໍ່ເອົາດີເລໃສ່ເລີຍເນາະ ເອົາແຕ່ຣີເວີບໃສ່ເນາະ. ອັນນີ້ຣີເວີບຂອງກອງ ປະມານນີ້ເນາະ. ສ່ວນນີ້ເປັນ ນີ້ນະທຸກຄົນເນາະ ເຮົາມາໃສ່ຕົວທີສອງເນາະ. ຕົວທີໜຶ່ງນີ້ມັນມັກເຫຼີ ເວລາມັນເຫຼີແລ້ວ ເຮົາຊິມາຍູ້ແບບຕົວນີ້ບໍ່ໄດ້ເນາະ ເພາະວ່າຕົວນີ້ນີ້ ເວລາມັນເຫຼີ ເຮົາກໍສາມາດຍູ້ໃຫ້ເປັນສຽງປົກກະຕິໄດ້ເນາະ. ອັນນີ້ແຫຼະຄືຂໍ້ເສຍຂອງ SMK ນະ ທີ່ວ່າເຮົາບໍ່ມັກເນາະ. ສ່ວນຕົວນີ້ກໍເປັນຕົວປ່ຽນສຽງນະທຸກຄົນເນາະ. ຢູ່ໃນນີ້ມີສາມສຽງ ແຕ່ວ່າຖ້າຕົວນີ້ຊິມີຫຼາຍສຽງ. ຊິປະມານສຽງນີ້ເນາະ. ປະມານນີ້ເນາະ ປົກກະຕິກໍບໍ່ເປັນເນາະ. ສ່ວນຕົວນີ້ເປັນ ຊິເປັນສຽງຍາວນະທຸກຄົນ ເຮັດໃຫ້ສຽງຍາວສຳລັບເວລາຫຼິ້ນປຽໂນ ເວລາຫຼິ້ນປຽໂນ. ຕົວນີ້ບັດນີ້ ຕົວນີ້ເຊັດໃຫ້ສຽງຄ່ອຍຂຶ້ນ ນີ້ມັນຄ່ອຍໆແຮງຂຶ້ນ ປະມານນີ້. ສ່ວນຕົວນີ້ຈະເປັນຕົວສັ້ນເນາະ. ແລະ ຕົວນີ້ເປັນຄວາມໄວຂອງການສັ່ນ. ມັນໄວສຸດລະ ປານນັ້ນນະ ເທບສາມລະດູພຸ້ນແຫຼະນີ້. ເທບສາມລະດູເດ້. ບັດນີ້ ຕົວນີ້ຈະເປັນປຸ່ມກອງບັດນີ້. ການລູກຫຼິ້ນກໍບໍ່ໄດ້ມີຫຍັງຫຼາຍ ກໍມີປະມານນີ້ແຫຼະເນາະ. ແລ້ວກໍສຽງກໍມີແຕ່ຊ່ຳນີ້ແຫຼະ ບໍ່ມີຫຼາຍ. ກໍມີແຕ່ຊ່ຳນີ້ທຸກຄົນເດີ.